ດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບທຸກທ່ານເຂົ້າສູ່ລາຍການລົມກັນວັນອາທິດ. ມື້ນີ້ອະນຸລັກ ວິລະວົງ ຮັບໜ້າທີ່ພິທີກອນດຳເນີນລາຍການ ແລະ ໃນການສົນທະນາມື້ນີ້ແມ່ນຈະເປັນຫົວຂໍ້ກ່ຽວກັບການກະກຽມໃຫ້ກັບການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ເຊິ່ງຂ້າພະເຈົ້າຢູ່ກັບທ່ານ ຄຳໃບ ດຳລັດ ຮອງປະທານສະພາແຫ່ງຊາດ, ຄະນະກຳມະການເລືອກຕັ້ງລະດັບຊາດ, ຫົວໜ້າອະນຸກຳມະການເລຂານຸການ. ເຈົ້າ ສະບາຍດີທ່ານ. ເຈົ້າ ສະບາຍດີ. ສະບາຍດີ. ເຈົ້າ ກ່ອນອື່ນຢາກຈະຂໍອະນຸຍາດ ໃນນາມທີ່ທ່ານເປັນຫົວໜ້າອະນຸກຳມະການຂອງການເລືອກຕັ້ງລະດັບຊາດ, ຮຽນເຊີນທ່ານມີຄຳເຫັນ ຄວາມໝາຍຄວາມສຳຄັນຂອງການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ວ່າມີຄືແນວໃດທ່ານ? ເຈົ້າ ສະແດງຄວາມຂອບໃຈທ່ານ. ສຳລັບການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ນີ້ ກໍຖືວ່າເປັນເຫດການທີ່ມີຄວາມໝາຍສຳຄັນຫຼາຍ. ເຈົ້າ. ເພາະວ່າການເລືອກຕັ້ງຊຸດນີ້ ມັນເປັນການເສີມຂະຫຍາຍສິດປະຊາທິປະໄຕປະຊາຊົນ ໃນການບູລະນະກ່ຽວກັບລະບົບກົງຈັກການຈັດຕັ້ງຕ່າງໆ ເຈົ້າ ຂອງລັດຂອງພວກເຮົາ ຕິດພັນກັບການເສີມຂະຫຍາຍປະຊາທິປະໄຕປະຊາຊົນ ໃນການບູລະນະລະບອບປະຊາທິປະໄຕປະຊາຊົນ ແລ້ວກໍບູລະນະລະບົບກົງຈັກລັດຂັ້ນຕ່າງໆ ໃຫ້ມີຄວາມເຂັ້ມແຂງຂຶ້ນເທື່ອລະກ້າວ. ເຈົ້າ. ເພາະວ່າຜ່ານການເລືອກຕັ້ງແລ້ວ, ພາຍຫຼັງການເລືອກຕັ້ງສຳເລັດແລ້ວ, ມັນຈະມີການປັບປຸງ ເອີ້ນວ່າລະບົບກົງຈັກການຈັດຕັ້ງ, ໂດຍສະເພາະແມ່ນຂົງເຂດສະພາ, ສະພາຂັ້ນທ້ອງຖິ່ນ ກໍຄືກັນກັບສະພາແຫ່ງຊາດ ເຈົ້າ. ແລະກໍບຸກຄະລາກອນທີ່ເປັນສະມາຊິກສະພາແຫ່ງຊາດ. ອັນນີ້ແມ່ນບັນຫາທີໜຶ່ງເນາະ. ບັນຫາທີສອງ ການເລືອກຕັ້ງຊຸດນີ້ ມັນຕິດພັນກັບທົ່ວພັກທົ່ວລັດຂອງພວກເຮົາ, ຖືວ່າສ້າງຂະບວນການຄຳນັດຮັບຕ້ອນສະເຫຼີມສະຫຼອງ 3 ວັນປະຫວັດສາດ, ເປັນຕົ້ນແມ່ນວັນສ້າງຕັ້ງພັກ ເຈົ້າ. ປະຊາຊົນປະຕິວັດລາວຄົບຮອບ 70 ປີ, ວັນສະຖາປະນາລະບອບໃໝ່ຂອງພວກເຮົາຄົບຮອບ 50 ປີ ແລະກໍວັນຄ້າຍວັນເກີດຂອງປະທານໄກສອນຄົບຮອບ 105 ປີ. ເຈົ້າ. ແລະພ້ອມນັ້ນ ສຳລັບການເລືອກຕັ້ງຊຸດນີ້ ມັນຕິດພັນກັບການຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ, ເຊິ່ງເລີ່ມແຕ່ປີ 2026 ຮອດ 2030 ແລ້ວກໍຕິດພັນກັບແຜນພັດທະນາການຈັດຕັ້ງປະຕິບັດແຜນພັດທະນາທາງດ້ານເສດຖະກິດສັງຄົມ 5 ປີໃນຕໍ່ໜ້າ. ເຈົ້າ. ນັ້ນແຫຼະ. ເຈົ້າ ແລະຢາກຂໍອະນຸຍາດຖາມຕື່ມອີກວ່າ ອະນຸກຳມະການເຮົາໄດ້ມີການຄັດເລືອກມາດຕະຖານເງື່ອນໄຂແນວໃດ ຜູ້ທີ່ສາມາດສະໝັກເປັນຜູ້ແທນຂອງປະຊາຊົນ? ເຈົ້າ. ສຳລັບມາດຕະຖານເງື່ອນໄຂ ຜູ້ທີ່ຈະສະໝັກເປັນຜູ້ແທນປະຊາຊົນ ຫຼືວ່າສະໝັກເປັນສະມາຊິກສະພາແຫ່ງຊາດ ຫຼືວ່າສະມາຊິກສະພາປະຊາຊົນຂັ້ນແຂວງນັ້ນ, ພື້ນຖານແມ່ນພວກເຮົາອີງໃສ່ລັດຖະທຳມະນູນ ແລະ ອີງໃສ່ກົດໝາຍ. ເຈົ້າ. ເປັນຕົ້ນ ຜູ້ທີ່ສະໝັກຫັ້ນຕ້ອງມີອາຍຸແຕ່ 21 ປີຂຶ້ນໄປ. ອັນສອງ ຕ້ອງແມ່ນເປັນພົນລະເມືອງລາວໂດຍກຳເນີດ. ເຈົ້າ. ຖືວ່າເປັນຄົນລາວ. ອັນສາມ ຜູ້ທີ່ມີຄວາມຮູ້ ຄວາມສາມາດ ແລະກໍຄຸນສົມບັດສິນທຳປະຕິວັດ ແລະກໍພ້ອມນັ້ນກໍກຳໄດ້ເບື້ອງລັດຖະທຳມະນູນ ກັບໄດ້ເນື້ອໃນຂອງກົດໝາຍ ແລະກໍແນວທາງນະໂຍບາຍຂອງພັກຂອງລັດຂອງພວກເຮົາ. ແລະສຳຄັນອີກກໍຕ້ອງໄດ້ມີສຸຂະພາບເຂັ້ມແຂງ. ເຈົ້າ. ບັນຫາໜຶ່ງອີກ ແລະສຳລັບອັນນາການຄົ້ນຄວ້າຄັດເລືອກບຸກຄະລາກອນສ່ວນນີ້ ແມ່ນພວກເຮົາໄດ້ປະຕິບັດຕາມທິດຊີ້ນຳຂອງພັກ ໂດຍສະເພາະແມ່ນຄຳສັ່ງເລກທີ 173 ຂອງຄະນະເລຂາທິການສູນກາງພັກ ວ່າດ້ວຍໃຫ້ສະຫາຍເລຂາຄະນະພັກແຂວງສະໝັກເປັນສະມາຊິກສະພາແຫ່ງຊາດ ແລະ ເຈົ້າ ສະຫາຍເລຂາຄະນະພັກເມືອງສະໝັກເປັນສະມາຊິກສະພາປະຊາຊົນຂັ້ນທ້ອງຖິ່ນ. ເພາະວ່າຕໍ່ໄປນີ້ສະຫາຍເລຂາຄະນະພັກແຂວງຈະໄດ້ເປັນປະທານສະພາປະຊາຊົນຂັ້ນແຂວງ. ເຈົ້າ. ເປັນເລຂາຄະນະພັກແຂວງ ເປັນປະທານສະພາປະຊາຊົນຂັ້ນແຂວງ. ສະຫາຍເລຂາຄະນະພັກເມືອງນັ້ນ ຖືວ່າເປັນເລຂາຄະນະພັກເມືອງ ເປັນຫົວໜ້າຄະນະສະມາຊິກສະພາແຂວງ ປະຈຳເຂດເລືອກຕັ້ງເມືອງ. ເຈົ້າ. ນີ້ແຫຼະ ແລະສະນັ້ນ ອັນນີ້ເປັນບ່ອນອີງໃນການຄົ້ນຄວ້າຄັດເລືອກບຸກຄະລາກອນທີ່ສະໝັກຮັບເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ກໍຄືສະພາປະຊາຊົນຂັ້ນແຂວງຊຸດທີ 5 ໃນຊຸດນີ້. ກໍຖືໄດ້ວ່າມີເງື່ອນໄຂມາດຕະຖານທີ່ລະອຽດຈະແຈ້ງ. ເຈົ້າ. ຢາກຈະຖາມທ່ານຕື່ມອີກວ່າ ສຳລັບການລົງເລືອກຕັ້ງຄັ້ງນີ້ ແມ່ນມີຈັກເຂດເລືອກຕັ້ງທ່ານ ແລະ ແຕ່ລະເຂດເລືອກຕັ້ງນີ້ມີຜູ້ແທນລົງສະໝັກຫຼາຍປານໃດ? ສຳລັບ ການກຳນົດເຂດເລືອກຕັ້ງນັ້ນ ເຮົາອີງໃສ່ແຂວງ ແລະ ນະຄອນຫຼວງ ເອີ້ນວ່າກຳນົດເປັນເຂດເລືອກຕັ້ງ. ເຈົ້າ. ໃນທົ່ວປະເທດກໍມີຢູ່ 18 ເຂດເລືອກຕັ້ງ ແລ້ວກໍມີ 17 ແຂວງ ແລະ ກໍມີນະຄອນຫຼວງແດ່ ແລະ ຈຳນວນທີ່ສະໝັກສະມາຊິກສະພາແຫ່ງຊາດຫຼາຍກວ່າໝູ່ແມ່ນແຂວງໃດ? ອັນນີ້ພວກເຮົາກໍອີງໃສ່ພົນລະເມືອງ. ເຈົ້າ. ອັນນີ້ແຫຼະ ເປັນຕົ້ນຫຼາຍກວ່າໝູ່ຢູ່ນີ້ກໍມີສະຫວັນນະເຂດ ຖືວ່າ 28 ທ່ານ ແລະ ກໍນະຄອນຫຼວງ ແລະ ກໍ 25 ທ່ານ. ເຈົ້າ. ແລະ ສຳລັບແຂວງອື່ນໆ ກໍນ້ອຍທີ່ສຸດ ຕົວຢ່າງວ່າເຊກອງບໍ ຜົ້ງສາລີ ກໍມີຈຳນວນຜູ້ສະໝັກປະມານ 10 ທ່ານນີ້ແຫຼະ. ເຈົ້າ. ລວມທັງໝົດຜູ້ສະໝັກຊຸດນີ້ມີຈຳນວນ 243 ທ່ານ. ເຈົ້າ. ຊຶ່ງໄດ້ຄັດເລືອກເອົາ 175 ທ່ານ ທີ່ເປັນສະມາຊິກສະພາແຫ່ງຊາດຊຸດທີ 10 ໃນຂັ້ນຕອນຕໍ່ໄປ. ເຈົ້າ. ນະ. ເຈົ້າ. ແລ້ວມາຮອດປັດຈຸບັນນີ້ເນາະທ່ານ ໃນນາມທີ່ເປັນອະນຸກຳມະການໃນການກະກຽມຈັດຕັ້ງວຽກງານ ຖືວ່າມາຮອດຂັ້ນໃດແລ້ວ? ແລ້ວຄວາມພ້ອມເດ ມີໜ້ອຍຫຼາຍປານໃດທ່ານ? ການກະກຽມຄວາມພ້ອມກ່ຽວກັບການເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ກະສະມາຊິກສະພາປະຊາຊົນຂັ້ນທ້ອງຖິ່ນຊຸດນີ້ ຖືວ່າຄວາມຈິງຫັ້ນ ພວກເຮົາກໍເລີ່ມແຕ່ຕົ້ນປີ 2025 ເຈົ້າ. ເປັນຕົ້ນມາ ແລະ ກະໃນການກະກຽມນີ້ ພວກເຮົາໄດ້ດຳເນີນມີຢູ່ສີ່ບາດກ້າວ. ເຈົ້າ. ມາຮອດປັດຈຸບັນກໍຖືວ່າໄດ້ຮອດບາດກ້າວຄັ້ງຊຸດທີສາມແລ້ວ ໄລຍະສາມແລ້ວ. ເຈົ້າ. ຖືວ່າມາຮອດດຽວນີ້ ຖືວ່າບັນດາຜູ້ສະໝັກທັງເບິດ 243 ທ່ານ ສຳລັບ ເຈົ້າ ສະມາຊິກສະພາແຫ່ງຊາດ ຖືວ່າໄດ້ລົງໂຄສະນາຫາສຽງ ບວກກັບຜູ້ທີ່ສະໝັກເປັນສະພາປະຊາຊົນຂັ້ນທ້ອງຖິ່ນ 1,041 ທ່ານ ຖືວ່າໃນທົ່ວປະເທດ. ເຈົ້າ. ຖືວ່າໄດ້ລົງຫາສຽງ ລົງສະເໜີໂຕຕໍ່ປະຊາຊົນແລ້ວ. ມາຮອດນີ້ຖືວ່າການເກັບກຳສະຖິຕິຜູ້ມີສິດປ່ອນບັດເລືອກຕັ້ງ, ໜ່ວຍປ່ອນບັດ ແລະ ຄວາມພ້ອມການຫ້າງຫາກະກຽມ ຄວາມພ້ອມທີ່ຕິດພັນກັບການເລືອກຕັ້ງແຕ່ລະໜ່ວຍຫັ້ນ ຖືວ່າ ເຈົ້າ ມີຄວາມພ້ອມມາແລ້ວ ແລະ ຄາດວ່າວັນທີ 22 ຈະມີການປ່ອນບັດເລືອກຕັ້ງຫັ້ນ ມາຮອດນີ້ເຫັນວ່າຄວາມພ້ອມຖືວ່າ 100 ສ່ວນ 100 ແລ້ວ. ກຽມພ້ອມແລ້ວ. ກຽມພ້ອມແລ້ວ. ກຽມພ້ອມໃນວັນທີ 22 ກຸມພາ. ວັນທີ 22 ກຸມພາ. ເຈົ້າ. ແລ້ວຜ່ານການຈັດຕັ້ງປະຕິບັດວຽກງານເປັນໄລຍະຕັ້ງແຕ່ 2025 ເນາະທ່ານເນາະ ຈົນມາຮອດປີນີ້ 2026 ຢາກຈະຖາມທ່ານເຖິງສິ່ງທ້າທາຍ ທັງຂໍ້ສະດວກ ຂໍ້ຫຍຸ້ງຍາກ ມີຫຍັງແດ່ທ່ານ? ຜ່ານການຫ້າງຫາກະກຽມກ່ຽວກັບການເລືອກຕັ້ງຊຸດນີ້ ພວກເຮົາກໍມີຂໍ້ສະດວກຫຼາຍ ເປັນຕົ້ນແມ່ນເບື້ອງການນຳຂັ້ນສູງ ກົມການເມືອງສູນກາງພັກ ກໍໄດ້ເອົາໃຈໃສ່ຊີ້ນຳ ໃກ້ຊິດຕິດແທດ ຖືວ່າເພິ່ນໄດ້ມີເປັນມະຕິແນະນຳກ່ຽວກັບການຫ້າງຫາກະກຽມໃນການເລືອກຕັ້ງຊຸດນີ້ ເປັນຕົ້ນ ເຈົ້າ ມະຕິ 206 ກົມການເມືອງສູນກາງພັກ ກໍເລີຍເວົ້າລະອຽດ. ອັນສອງກໍເຫັນວ່າຄະນະພັກຂັ້ນຕ່າງໆ ໃນທົ່ວປະເທດ ຢູ່ບັນດາກະຊວງ ບັນດາແຂວງ ທ້ອງຖິ່ນຕ່າງໆ ກໍມີຄວາມພ້ອມ ໄດ້ເອົາໃຈໃສ່ໃນການຈັດຕັ້ງປະຕິບັດໜ້າທີ່ການເມືອງຂອງຕົນ. ເຈົ້າ. ໂດຍສະເພາະແມ່ນການຊີ້ນຳນຳພາຕໍ່ການເລືອກຕັ້ງນີ້. ບັນຫາທີສາມ ບັນດາສະຫາຍທີ່ຖືກແຕ່ງຕັ້ງໃນຄະນະກຳມະການເລືອກຕັ້ງລະດັບຊາດ ກໍຄືຂັ້ນທ້ອງຖິ່ນຕ່າງໆຫັ້ນ ກໍໄດ້ເອົາໃຈໃສ່ໃນການຈັດຕັ້ງປະຕິບັດໜ້າທີ່ການເມືອງຂອງຕົນດ້ວຍຄວາມຮັບຜິດຊອບສູງ. ພ້ອມນັ້ນຄວາມຫຍຸ້ງຍາກນີ້ກະມີບາງເລັກນ້ອຍ ເປັນຕົ້ນແມ່ນ ຖືວ່າມື້ເຮົາປະກາດລາຍຊື່ຜູ້ສະໝັກເລືອກຕັ້ງສະມາຊິກສະພາແຫ່ງຊາດ ແມ່ນວັນທີ 25 ເຈົ້າ ນັ້ນແຫຼະ ເດືອນ 1 ເນາະ. ເຈົ້າ. ວັນທີ 25 ເດືອນ 1 ແລະ ລົງອັນພົບປະໂອ້ລົມປະຊາຊົນຫັ້ນກໍເປັນວັນທີ 5 ວັນທີ 6 ເປັນໄລຍະສັ້ນ. ເຈົ້າ. ສະນັ້ນການພິມປະຫວັດຮູບຫັ້ນ ບັດລົງຄະແນນສຽງຫັ້ນ ມັນກໍມີຄວາມຫຍຸ້ງຍາກໜ້ອຍໜຶ່ງ. ຄ່ອນຂ້າງວ່າ ແຕ່ກໍສາມາດທັນໄດ້ ແຕ່ວ່າຫຍຸ້ງຍາກໜ້ອຍໜຶ່ງ. ເຈົ້າ ເຈົ້າ. ນີ້ແຫຼະ. ອັນສອງ ສຳລັບເຂດຫ່າງໄກສອກຫຼີກນີ້ ການໄປມາກໍຫຍຸ້ງຍາກແດ່. ສະນັ້ນການໂຄສະນາ ການລົງໃກ້ຊິດຕິດແທດຂອງການນຳຂັ້ນແຂວງ ຂັ້ນເມືອງ ກໍຄືຄະນະກຳມະການເລືອກຕັ້ງລະດັບຊາດ ຕໍ່ປະຊາຊົນບັນດາເຜົ່າຢູ່ເຂດຫ່າງໄກສອກຫຼີກນີ້ກໍບໍ່ໄດ້ທົ່ວເຖິງເທົ່າທີ່ຄວນ. ເຈົ້າ. ອັນນີ້ເປັນຂໍ້ຫຍຸ້ງຍາກໜ້ອຍໜຶ່ງ. ເຈົ້າ. ນີ້ນະ. ເຈົ້າ ຢາກຂໍຖາມທ່ານຕື່ມອີກເນາະ ໃນນາມທີ່ທ່ານເປັນຫົວໜ້າອະນຸກຳມະການເລຂານຸການ ໄດ້ປະຕິບັດສິດ ແລະ ໜ້າທີ່ຄືແນວໃດໃນໄລຍະຜ່ານມາ? ຄະນະກຳມະການເລືອກຕັ້ງລະດັບຊາດນີ້ ມັນມີຢູ່ຫ້າອະນຸ. ເຈົ້າ. ມີອະນຸເລຂານຸການ ແລ້ວກະມີອະນຸບຸກຄະລາກອນໂຄງປະກອບ, ມີອະນຸໂຄສະນາຂະບວນການ, ອະນຸງົບປະມານການເງິນ ແລ້ວກະອະນຸ ປກສ ປກສ. ເຈົ້າ. ນີ້ແຫຼະ. ແລະ ສຳລັບອະນຸເລຂານຸການນີ້ ເອີ້ນວ່າເປັນອະນຸໃຈກາງໃນການ ປະສານງານ ເຈົ້າ ໃນທຸກວຽກ ໂດຍສະເພາະແມ່ນປະສານງານບັນດາອະນຸຕ່າງໆ ໃນຄະນະກຳມະການເລືອກຕັ້ງໃນຫ້າອະນຸຫັ້ນ ແລ້ວກໍປະສານງານກັບອັນນ່າຜູ້ປະຈຳການ ເຈົ້າ ຂອງຄະນະກຳມະການເລືອກຕັ້ງລະດັບຊາດ ແລ້ວກໍປະສານງານກັບບັນດາກະຊວງຂະແໜງການຕ່າງໆ ທີ່ຕິດພັນກັບການເລືອກຕັ້ງນີ້ ໂດຍສະເພາະໃນຜ່ານມານີ້ ອະນຸພວກເຮົາໄດ້ຮ່າງຫາບັນດາມະຕິ ເຈົ້າ ຂອງຄະນະກຳມະການເລືອກຕັ້ງລະດັບຊາດ ເປັນບົດແນະນຳ ຂໍ້ຕົກລົງ ປະສານງານວຽກທີ່ຕິດພັນກັບວຽກງານເລືອກຕັ້ງນີ້ ອັນນີ້ເປັນວຽກທີ່ສຳຄັນ ເຈົ້າ ເອີ້ນວ່າເປັນອະນຸປະສານງານຂັບເຄື່ອນ ເຮັດໃຫ້ການເລືອກຕັ້ງນີ້ມັນຕິດພັນກັບອັນນ່າບາດກ້າວເນາະ ບາດກ້າວດຳເນີນງານ ຫຼື ແຜນດຳເນີນງານຂອງການເລືອກຕັ້ງຊຸດນີ້. ກໍຖືໄດ້ວ່າທາງອະນຸກຳມະການເລຂານຸການນີ້ແມ່ນຮັບຜິດຊອບວຽກກວມລວມ ວຽກກວມລວມ ແລ້ວກໍປະສານສົມທົບກັບຫຼາຍພາກສ່ວນເນາະທ່ານເນາະ. ແມ່ນແລ້ວ. ເຈົ້າ ຢາກຈະຖາມທ່ານຕື່ມອີກວ່າ ເພື່ອຮັບປະກັນ 400 ນີ້ມີອັນໃດແດ່ທ່ານ? ຫຼາຍຄົນກໍອາດຈະເຂົ້າໃຈ ບາງຄົນກໍອາດຈະຍັງບໍ່ເຂົ້າໃຈເລິກເນາະວ່າມີຄືແນວໃດ. 400 ຫັ້ນກະໄດ້ກຳນົດກັນມີຢູ່ສີ່ວຽກໃຫຍ່. ເຈົ້າ ອັນນີ້ແຫຼະ ບັນຫາໜຶ່ງ ເຮັດແນວໃດ ມື້ວັນທີ 22 ຫັ້ນ ຕ້ອງປຸກລະດົມໃຫ້ປະຊາຊົນ ແລະ ປະຊາຊົນກໍຕື່ນຕົວໄປປ່ອນບັດ ໃຊ້ສິດເລືອກຕັ້ງ ແຕ່ວ່າໃຫ້ໄດ້ 100 ສ່ວນຮ້ອຍ ມີ 100 ຄົນ ເຈົ້າ ໃຫ້ໄປ 100 ຄົນ. ເຈົ້າ. ອັນສອງ ແລ້ວກໍຖືວ່າເຮັດໃຫ້ການເລືອກຕັ້ງຊຸດນີ້ເຮັດໃຫ້ມັນຖືກຕ້ອງ ບໍ່ໃຫ້ມີບັດຕາຍ. ເຈົ້າ ນີ້ແຫຼະ. ອັນທີສາມກໍຖືວ່າບັນຫາຄວາມສະຫງົບ ຄວາມເປັນລະບຽບຮຽບຮ້ອຍ. ບັນຫາທີສີ່ກໍຖືວ່າກຳນົດເວລາ ກໍໃຫ້ປະຕິບັດຕາມກົດໝາຍວ່າດ້ວຍການເລືອກຕັ້ງ. ເຈົ້າ ຊຶ່ງພວກເຮົາເລີ່ມແຕ່ 6 ໂມງ 7 ໂມງເຊົ້ານີ້ແຫຼະ ກໍ ເຈົ້າ ໄດ້ກຳນົດລະອຽດແລ້ວ ອັນນີ້ ນີ້ແຫຼະ ກໍໃຫ້ທັນກຳນົດເວລານັ້ນແຫຼະ. ອັນນີ້ເປັນຄາດໝາຍແຜນວຽກຂອງຄະນະກຳມະການເລືອກຕັ້ງລະດັບຊາດ ກໍຄືແຜນວຽກຂອງຄະນະກຳມະການເລືອກຕັ້ງຂັ້ນທ້ອງຖິ່ນ ເຈົ້າ ໃນການຈັດຕັ້ງປະຕິບັດໜ້າທີ່ວຽກງານສ່ວນນີ້. ເຈົ້າ ບາດນີ້ຂໍຖາມທ່ານຕື່ມອີກໜ້ອຍໜຶ່ງ ບາງເທື່ອວ່າບາງຄົນຫາກໍອາຍຸ 18 ປີ ປີນີ້ໄປໃຊ້ສິດຄັ້ງທຳອິດເນາະ ອາດຈະບໍ່ຮູ້ວ່າຈະຕ້ອງກຽມອີ່ຫຍັງໄປແດ່. ສະນັ້ນຜູ້ທີ່ມີສິດໄປເລືອກຕັ້ງນີ້ ຈະຕ້ອງກຽມເອກະສານ ຫຼືວ່າກຽມຄວາມພ້ອມຄືແນວໃດທ່ານ? ສຳລັບຜູ້ທີ່ຮອດອາຍຸກະສຽນປ່ອນບັດເນາະ ເຈົ້າ ຕາມກົດໝາຍເຮົາກໍ 18 ປີຂຶ້ນໄປ. ສຳຄັນພວກເຮົາກໍໄດ້ມີເອີ້ນວ່າບັດລົງຄະແນນສຽງເນາະ ບັດຢັ້ງຢືນ ບັດລົງຄະແນນສຽງ ໜຶ່ງແມ່ນ ບັດລົງຄະແນນສຽງ. ແມ່ນແຫຼະ. ເຈົ້າ ອັນສອງນະ ບັດຢັ້ງຢືນກ່ຽວກັບອັນນ່າໜ່ວຍແມ່ນຫຍັງຕ່າງໆນັ້ນ. ນີ້ແຫຼະ. ເຈົ້າ ອັນນັ້ນແຫຼະຖືວ່າເປັນວຽກຂອງບຸກຄົນທີ່ຖືໄປ ເວລາໄປຮ່ວມອັນນັ້ນ. ເຈົ້າ ເມື່ອກີ້ນີ້ໄດ້ຍິນທ່ານບອກວ່າໃນນາມທີ່ເປັນ ແມ່ນ ເອີ້ນວ່າອະນຸກຳມະການເລຂານຸການ ທີ່ເປັນ ແມ່ນ ໃຈກາງຫຼັກໃນການປະສານງານ. ເຈົ້າ ສະນັ້ນ ສຳລັບອະນຸກຳມະການອື່ນເດ ຢາກໃຫ້ທ່ານໄດ້ເລົ່າສູ່ຟັງວ່າມີອະນຸກຳມະການໃດແດ່? ເຈົ້າ. ກໍຄືຂ້າພະເຈົ້າໄດ້ມີຄຳເຫັນເບື້ອງຕົ້ນແລ້ວ ຄະນະກຳມະການເລືອກຕັ້ງນີ້ມີຢູ່ຫ້າອະນຸ. ອະນຸທີໜຶ່ງກໍແມ່ນອະນຸເລຂານຸການ. ເຈົ້າ ໂດຍຫັ້ນກໍແມ່ນຂ້າພະເຈົ້າໄດ້ເປັນຫົວໜ້າອະນຸ. ອະນຸທີສອງແມ່ນອະນຸບຸກຄະລາກອນຄົງປະກອບ. ອະນຸບຸກຄະລາກອນຄົງປະກອບແມ່ນໄດ້ຄົ້ນຄວ້າລົງເລິກບຸກຄະລາກອນທີ່ຈະສະໝັກເລືອກຕັ້ງກ່ຽວກັບສະມາຊິກສະພາແຫ່ງຊາດຊຸດນີ້. ເຈົ້າ. ນີ້ແຫຼະ ເພື່ອຄົ້ນຄວ້າ ແລະກໍກຳນົດມາດຖານເງື່ອນໄຂ ພາຍຫຼັງທີ່ກຳນົດເປັນຕົວເລກລວມແລ້ວ ເພາະວ່າທັງໝົດຫັ້ນ 175 ທ່ານ. ເຈົ້າ. ໃນ 175 ທ່ານນັ້ນແຫຼະ ກໍເຮົາກຳນົດວ່າແຂວງໜຶ່ງເທົ່າໃດ ແມ່ນອະນຸນີ້ເປັນຜູ້ກຳນົດ. ເຈົ້າ. ແລະມາດຖານເງື່ອນໄຂຄືແນວໃດ ແລະສະເໜີຫາແຕ່ລະແຂວງ ແລະສະເໜີບັນດາກະຊວງ ແລະຜູ້ເພິ່ນສະເໜີມາ ແລະຄະນະນີ້ເປັນຜູ້ຄົ້ນຄວ້າ. ເຈົ້າ. ແລະສະເໜີທາງການນຳຂັ້ນສູງ ໂດຍສະເພາະບັນດາຄະນະເລຂາ ແລະກົມການເມືອງເປັນຜູ້ຕົກລົງ. ອັນນີ້ວຽກຂອງອະນຸບຸກຄະລາກອນ ແລະຄົງປະກອບ. ເຈົ້າ. ນີ້ແຫຼະ ນອກຈາກນີ້ເພິ່ນກໍໄດ້ສັງລວມຄະແນນ ສັງລວມຕ່າງໆ ໃນມື້ວັນທີ 22 ແມ່ນອະນຸນີ້ເປັນຜູ້ຮັບຜິດຊອບ. ອັນນີ້ສຳລັບອະນຸທີສາມ ເອີ້ນວ່າອະນຸໂຄສະນາຂະບວນການ. ອະນຸໂຄສະນາຂະບວນການນີ້ກໍມີທັງທ່ານ ຄຳພັນ ພົມມະທັດ ເປັນຫົວໜ້າອະນຸ ແລະກໍມີທ່ານ ຄຳພັນ ເຜີຍຍະວົງ. ເຈົ້າ. ເປັນຮອງທ່ານ ຈະເລີນ ເປົ່າເຮີ. ເຈົ້າ. ແຜນວຽກຂອງເພິ່ນຕົ້ນຕໍ ເພິ່ນກໍຂຶ້ນແຜນ ເອີ້ນວ່າເປັນແຜນດຳເນີນງານຂອງອະນຸ ກໍເລີ່ມແຕ່ບາດກ້າວໜຶ່ງຮອດບາດກ້າວສຸດທ້າຍ ຄືກັນກັບແຜນດຳເນີນງານຂອງຄະນະກຳມະການເລືອກຕັ້ງລະດັບຊາດ. ເຈົ້າ. ຈາກນີ້ເພິ່ນກໍໄດ້ແຕ່ງຕັ້ງໜ່ວຍງານຕ່າງໆ ຕິດພັນກັບວຽກງານລວມຂອງເຮົານີ້ ນີ້ແຫຼະ ເປັນຕົ້ນແມ່ນການຝຶກອົບຮົມໃຫ້ແກ່ຄະນະກຳມະການເລືອກຕັ້ງລະດັບຊາດ. ເຈົ້າ. ການຝຶກອົບຮົມໃຫ້ແກ່ຄະນະກຳມະການເລືອກຕັ້ງຂັ້ນທ້ອງຖິ່ນ, ບົດແນະນຳກ່ຽວກັບເລື່ອງການປ່ອນບັດເລືອກຕັ້ງ ແມ່ນອະນຸພວກເພິ່ນຮັບຜິດຊອບ. ເຈົ້າ. ແລະກໍວຽກອື່ນໆ ວຽກໂຄສະນາຂະບວນການ. ອັນນີ້ອະນຸທີສີ່ ເອີ້ນວ່າອະນຸວຽກງານປ້ອງກັນຊາດ ປ້ອງກັນຄວາມສະຫງົບ ແມ່ນສະຫາຍ ວິໄລ ຫຼັກຄຳພອງ ເປັນຫົວໜ້າອະນຸ ແລ້ວກໍປະກອບໃສ່ສາຍສະວອນເລື່ອງບຸນມີ ແລະ ສາຍອື່ນໆ. ເຈົ້າ. ອະນຸນີ້ກໍໄດ້ສົມທົບກັບສອງກະຊວງ ໂດຍສະເພາະກະຊວງປ້ອງກັນປະເທດ, ກະຊວງປ້ອງກັນຄວາມສະຫງົບ ຖືວ່າການຈັດວາງກຳລັງແບ່ງແນະນຳໃຫ້ຂັ້ນທ້ອງຖິ່ນ ເຈົ້າ ເລີ່ມແຕ່ຢູ່ແຂວງ ເລີ່ມຈາກເມືອງ ແລະ ບ້ານ ເປັນເຈົ້າການໃນການຈັດຕັ້ງປະຕິບັດວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ເຮັດແນວໃດ ເຮັດໃຫ້ການປ່ອນບັດເລືອກຕັ້ງຊຸດນີ້ ຖືວ່າມີຄວາມສະຫງົບ, ຄວາມລະບຽບຮຽບຮ້ອຍເປັນຢ່າງດີ. ເຈົ້າ. ແມ່ນອະນຸສຸດທ້າຍ ເປັນອະນຸທີ 5 ນີ້ ເອີ້ນວ່າອະນຸບໍລິຫານ ພິທີການໃນການເງິນນີ້ແຫຼະ. ອະນຸນີ້ກໍສຳຄັນຫຼາຍ ເພາະວ່າເລື່ອງແຜນງົບປະມານການເຄື່ອນໄຫວ ເຈົ້າ ອັນນີ້ກໍຈັດແບ່ງໃຫ້ແຂວງແດ່ ທ້ອງຖິ່ນແດ່ ແລ້ວກໍຈັດແບ່ງໃຫ້ວຽກຕ່າງໆ ເປັນຜູ້ວາງແຜນວຽກການເງິນ ອັນນີ້ຕິດພັນກັບການເຄື່ອນໄຫວຂອງແຕ່ລະອະນຸ ແລະ ແຕ່ລະໜ່ວຍງານ. ເຈົ້າ. ອັນນີ້ເອີ້ນວ່າວຽກລວມຂອງແຕ່ລະອະນຸ ລວມໆໄວ້ຊັ້ນແຫຼະເນາະ. ເຈົ້າ ຂອບໃຈທ່ານຫຼາຍໆທີ່ໃຫ້ຂໍ້ມູນ ກວ່າຈະເອີ້ນວ່າການເລືອກຕັ້ງຈະສຳເລັດລົງນີ້ ຕ້ອງໄດ້ມີຫຼາຍອະນຸກຳມະການໃນການຮັບຜິດຊອບຮ່ວມກັນເນາະທ່ານເນາະ. ແລະ ຢາກຖາມທ່ານຕື່ມອີກວ່າ ຫຼັງຈາກທີ່ມີການປ່ອນບັດເລືອກຕັ້ງໃນວັນທີ 22 ກຸມພາສຳເລັດແລ້ວ ເຈົ້າ ແລ້ວໃຊ້ເວລາອີກດົນປານໃດທ່ານຈຶ່ງຈະສາມາດປະກາດຜົນຂອງການເລືອກຕັ້ງເຈົ້າ? ຕາມກົດໝາຍວ່າດ້ວຍການເລືອກຕັ້ງຫັ້ນ ປັບປຸງປີ 2025 ນີ້ຫັ້ນ ພາຍຫຼັງເລືອກຕັ້ງແລ້ວ ສະເພາະສະພາປະຊາຊົນຂັ້ນແຂວງ ສະມາຊິກສະພາປະຊາຊົນຂັ້ນແຂວງ ພາຍໃນໄລຍະ 7 ມື້ ໂອ້ ຕ້ອງໄດ້ປະກາດຜົນການເລືອກຕັ້ງ. ສຳລັບສະພາແຫ່ງຊາດນີ້ແມ່ນ 10 ມື້. ອໍ 10 ມື້. ເລີ່ມແຕ່ວັນທີ 22 ເປັນຕົ້ນໄປ ກໍນັບໄປໂລດແຫຼະ 10 ມື້ກໍເປັນມື້ປະກາດ ເຈົ້າ ກ່ຽວກັບຜົນຂອງການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ເຈົ້າ ນີ້ແຫຼະ. ສຳລັບແຂວງນະ ຖືວ່າ 7 ມື້ ນັບແຕ່ວັນທີ 22 ເປັນຕົ້ນໄປ. ນັບທັງວັນເສົາວັນທິດເລີຍ? ນັບທັງວັນເສົາວັນທິດ. ໂອ້ ສະແດງວ່າໃຊ້ເວລາພຽງແຕ່ 1 ອາທິດເນາະທ່ານເນາະ. ແມ່ນແລ້ວ. ສຳລັບສະພາປະຊາຊົນຂັ້ນແຂວງ, ແຕ່ສຳລັບສະພາແຫ່ງຊາດແມ່ນ 10 ວັນ. 10 ວັນ. ໃຫ້ເວລາ ເອີ້ນວ່າຄະນະກຳມະການໄດ້ສັງລວມສະຫຼຸບຄະແນນ ແມ່ນ ເພື່ອປະກາດຜົນ. ຄັນຊັ້ນກໍຖ້າຕິດຕາມນຳກັນເນາະ ບັນດາທ່ານ. ຖືວ່າໂດຍລວມແມ່ນການຈັດຕັ້ງປະຕິບັດວຽກງານຂອງພວກເຮົາກໍແມ່ນໃກ້ຈະສຳເລັດຜົນແລ້ວເນາະທ່ານເນາະ. ເຈົ້າ ບັດນີ້ຕອນທ້າຍຂອງລາຍການຂອງພວກເຮົາ ຢາກໃຫ້ທ່ານໄດ້ຝາກຫຍັງ ກໍຄືເປັນການຮຽກຮ້ອງເຊີນຊວນໃຫ້ປະຊາຊົນຜູ້ທີ່ມີສິດໃນການໄປປ່ອນບັດເລືອກຕັ້ງໃນຄັ້ງນີ້ເຈົ້າ. ຂ້າພະເຈົ້າໃນນາມຄະນະກຳມະການເລືອກຕັ້ງລະດັບຊາດ ແລະ ກະໃນນາມຫົວໜ້າອະນຸ ເລຂານຸການ ກໍຢາກຂໍຝາກຄວາມສາມັກຄີຮັກແພງມາເຖິງພໍ່ແມ່ພີ່ນ້ອງປະຊາຊົນບັນດາເຜົ່າໃນທົ່ວປະເທດ ໃຫ້ຮູ້ວ່າວັນທີ 22 ເດືອນກຸມພານີ້ ເປັນມື້ເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5. ສະນັ້ນ ໃນໂອກາດນີ້ກໍຮຽກຮ້ອງມາຍັງພໍ່ແມ່ປະຊາຊົນບັນດາເຜົ່າໃນທົ່ວປະເທດ ໂດຍສະເພາະແມ່ນບັນດາທ່ານທີ່ມີອາຍຸ 18 ປີຂຶ້ນໄປ ກໍພ້ອມກັນໄປໃຊ້ສິດເລືອກຕັ້ງໃຫ້ມັນຄົບຖ້ວນ ຖືກຕ້ອງ ທັນເວລາ ແລະ ທັນກັບກຳນົດກົດໝາຍທີ່ຄະນະກຳມະການເລືອກຕັ້ງລະດັບຊາດກັບລະດັບແຂວງກຳນົດໄວ້ເນາະ. ຂໍສະແດງຄວາມຂອບໃຈ. ເຈົ້າ ຂອບໃຈທີ່ທ່ານໄດ້ມາຮ່ວມສົນທະນາໃນລາຍການຂອງພວກເຮົາ. ຝາກກັນຕື່ມອີກ ທ່ານຜູ້ຊົມທາງບ້ານ, ຮອດວັນທີ 22 ກຸມພາແລ້ວ ຢ່າລືມໄປໃຊ້ສິດຂອງຕົນເອງໃນການເລືອກເອົາຜູ້ແທນ ແລະ ພ້ອມດຽວກັນນັ້ນ ທ່ານກໍຕິດຕາມຂໍ້ມູນຂ່າວສານ ເຈົ້າ ບໍ່ວ່າຈະເປັນຊ່ອງທາງວິທະຍຸ, ໂທລະພາບ, ລວມໄປເຖິງໜັງສືພິມ ແລະ ກໍໂທລະໂຄ່ງຂອງບ້ານ ເພື່ອຈະໄດ້ເລືອກເອົາໝາຍເລກທີ່ທ່ານເຫັນວ່າເໝາະສົມ ເຈົ້າ ທີ່ຈະເປັນຕົວແທນຂອງປະຊາຊົນເຂົ້າມາປະຕິບັດໜ້າທີ່ວຽກງານແທນ. ມື້ນີ້ອີກຄັ້ງໜຶ່ງ ຂໍຂອບໃຈທ່ານ ເຈົ້າ ຄຳໃບ ດຳລັດ ເຈົ້າ ຮອງປະທານສະພາແຫ່ງຊາດ ຄະນະກຳມະການເລືອກຕັ້ງລະດັບຊາດ, ຫົວໜ້າອະນຸກຳມະການ ເຈົ້າ ເລຂານຸການ. ມາຮອດຕອນນີ້ ເວລາຂອງທາງລາຍການຂອງພວກເຮົາລົມກັນວັນອາທິດກໍໝົດເວລາລົງແລ້ວ. ຖືໂອກາດນີ້ຂອບໃຈທຸກທ່ານທີ່ໃຫ້ກຽດຕິດຕາມຮັບຊົມ ແລ້ວພວກເຮົາຈະພົບກັນໃໝ່ໃນຄັ້ງຕໍ່ໄປ. ສະບາຍດີ. ເຈົ້າ.